ຊິໃຫ້ຄະແນນຊ່າງວັນທອງນີ້ປະມານເທົ່າໃດ? 10 ເປີເຊັນ. 10 ເປີເຊັນ. ໂດຍ. 10 ເປີເຊັນ. ບັດນີ້ 90 ເປີເຊັນໄປໃສຫະ? ບັດໃຫ້ຊ່າງປ່ຽນເດ້ເທົ່າໃດ? ຊ່າງປ່ຽນ. ໃຫ້ເພິ່ນເທົ່າໃດຄະແນນຫັ້ນລະ? 20 ເປີເຊັນ. 20 ເປີເຊັນ. ອ້າຍພາມີເດ້? 30. 30. ໂອ້ 60 ເປີເຊັນ ເຈັດ ແປດ ເກົ້າ. ແລ້ວອີກ 40 ເປີເຊັນເດ້? 40 ເປີເຊັນໃຫ້ໃຜ? ບໍ່ ໂອ້ ໂດຍ ໂດຍ ງາມເນາະ ເພິ່ນເຮັດເນາະ. ໂອ້ ໂທ້ ວັນທອງລຸຍສອງຄົນເລີຍເນາະ ວັນທອງເນາະ. ສ່ວນໃຫຍ່ມັນຈັ່ງອີ່ມ ແກ່ແຮງເລີຍ ມັນຈັ່ງນົວເຮົາວ່າ ນົວແຮງ ນົວ ລ້າງລາຍນ້ຳໃຫ້ເດີ. ນົວໄດ໋ ໝາກບວບເຖົ້າ ແຮງເຖົ້າແຮງແຊບບໍ່ແຫຼະ. ແມ່ນ. ຍິ່ງແກ່ຍິ່ງມັນ. ແຕ່ກີ້ບໍ່ເຄີຍຮູ້ເດ້ວ່າທຸບ. ໂອ້ຍ ທຸບແຮງແຊບເລີຍເນາະ. ໂອ້ຍ ທຸບແລ້ວແກງມັນ ແຮງນົວ ແຮງຈືດໄວນຳເນາະ. ມັນເຂົ້າເນື້ອຂະໜາດ. ແມ່ບິ້ງເອີຍ ມາເດີ ມາກິນແກງໜໍ່ໄມ້ເດີ ອ້າຍຊິແກງໃຫ້ກິນ. ແມ່ລັດແມ່ເຮືອງມາເດີ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ມື້ນີ້ຂໍອະນຸຍາດເປີດຄລິບສອງມືເນາະພີ່ນ້ອງເນາະ. ໂດຍ ພົບພໍ້ກັບບ່າວພາມີມື້ນີ້ພີ່ນ້ອງເອີຍ. ຄົນໃຫຍ່ກວ່າເສື້ອບໍ ຫຼືວ່າເສື້ອໃຫຍ່ກວ່າຄົນເນາະ. ນີ້ພີ່ນ້ອງ ມີແຕ່ພຸງລ້ວນໆ. ໂດຍ ເປີດພາບມາມື້ນີ້ເນາະພີ່ນ້ອງເນາະ ພົບພໍ້ກັນຢູ່ເຮືອນແມ່ຕູ້ຄຳເດີພີ່ນ້ອງເອີຍ. ໄດ້ເສື້ອໃໝ່ພີ່ນ້ອງເອີຍ ຈາກເອື້ອຍນ້ອຍຢູ່ວຽງຈັນພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ເພິ່ນຝາກມາໃຫ້ ຈົບງາມຫຼາຍພີ່ນ້ອງເອີຍ. ຫຼາຍທ່ານວ່າເສື້ອມືສອງ ຄັນຝາກໃຫ້ບ່າວພາມີນີ້ຊິນຸ່ງຢູ່ບໍ່? ນຸ່ງເດີພີ່ນ້ອງເດີເນາະ. ຖ້າວ່າໃຜຝາກມາກໍນຸ່ງຄືເກົ່າພີ່ນ້ອງເອີຍ. ເພາະວ່າຊ່ວງນີ້ກະປະຢັດອົດອອມເນາະພີ່ນ້ອງເນາະ ຄືຮູ້ຫັ້ນແຫຼະ ໄວ້ໃຊ້ຈ່າຍເລື່ອງທີ່ເລື່ອງທາງພີ່ນ້ອງເອີຍ. ໃຜຝາກຫຍັງມາກະນຸ່ງເບິດພີ່ນ້ອງ ນອກຈາກວ່າເພິ່ນຝາກມາແລ້ວເພິ່ນໃຫ້ໄປໃຫ້ຜູ້ອື່ນກະໄປມອບໃຫ້ເນາະ ແຕ່ວ່າເພິ່ນໃຫ້ເຮົາກະນຸ່ງ. ໂດຍ ໄດ້ເສື້ອຈາກເອື້ອຍຮັກພີ່ນ້ອງເອີຍ ເພິ່ນຢູ່ທາງນະຄອນຫຼວງວຽງຈັນພຸ້ນແຫຼະເນາະ. ຂອບບຸນຂອບຄຸນຫຼາຍໆ. ແລ້ວກະພໍດີມື້ນີ້ເນາະພີ່ນ້ອງເນາະ ບ່າວພາມີເຂົ້າມາຫາແມ່ຕູ້ຄຳ ຊິແກງໜໍ່ໄມ້ພີ່ນ້ອງເອີຍ ໃຫ້ແມ່ຕູ້ເພິ່ນກັບເມຍບ່າວຈຳມ່ຳເນາະພີ່ນ້ອງເນາະ. ມື້ນີ້ເພິ່ນບໍ່ໄດ້ຂາຍເຄື່ອງ ເພິ່ນເລີຍມາຫາແມ່ຕູ້ຄຳ ບອກໜໍ່ໄມ້ ຕື່ນແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ ໄປຫາໜໍ່ໄມ້ເນາະ. ໂດຍ ທາງຊ່າງພີ່ນ້ອງເອີຍ ເພິ່ນກະ ມື້ນີ້ເພິ່ນຊິໄດ້ຂຶ້ນປູນ ຫຼືວ່າສາບເຮືອນຊານແມ່ຕູ້ຄຳພີ່ນ້ອງເອີຍ ທັງຊ່າງວັນທອງ ແລ້ວກະຊ່າງປ່ຽນເນາະ. ມາເລີ່ມງານມື້ແລກພີ່ນ້ອງເອີຍ ຫຼັງຈາກທີ່ວ່າຊ່າງໃຫຍ່ເພິ່ນເມືອເຮັດງານຢູ່ປາກເຊເນາະພີ່ນ້ອງເນາະ. ທັງຊ່າງສອງທ່ານນີ້ກະດຳເນີນການຢູ່ພີ້ພີ່ນ້ອງເອີຍ. ໂດຍ ຈັ່ງໃດເບິ່ງຄລິບກະຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີເນາະພີ່ນ້ອງເນາະ. ຝາກກົດໄລກົດແຊ ແລະກະບໍ່ຂ້າມໂຄສະນາພີ່ນ້ອງເອີຍ. ຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດເດີເນາະ ຢູ່ທາງລັດມິນນີໂຊຕາພຸ້ນແຫຼະພີ່ນ້ອງເອີຍ. ເພິ່ນໄດ້ຊົດຊ່ອຍຄອບຄົວແມ່ຕູ້ຄຳເຂົ້າມາເນາະ. ໂດຍ ໄປຊະພີ່ນ້ອງເອີຍ ດຽວໄປເບິ່ງນຳກັນເນາະວ່າຊ່າງເພິ່ນຂຶ້ນປູນແລ້ວບໍ່ ຫຼືວ່າຈັ່ງໃດ. ສາວໃຫຍ່ ແມ່ຕູ້ຄຳ ໂດຍ ປາ ແກງໜໍ່ໄມ້ພີ່ນ້ອງເອີຍ ມື້ນີ້ເນາະ. ບໍ່ໄດ້ເປີດຮ້ານບໍ່ມື້ນີ້ຫະ? ບໍ່ ເພິ່ນພັກ. ໂອ້ ແກງໜໍ່ໄມ້ໄລ່ພີ່ນ້ອງເອີຍ ໃຫ້ຊ່າງ. ປາ ຜ້າແມ່ຕູ້ນີ້ຄືຊິເຂົ້າເນາະຕູ້ເນາະ. ເອີ ເຂົ້າ. ນ້ອງຕູນກໍມາບໍ່ມື້ນີ້ຫະ? ມາລະ ມາລະ ເຫັນແລ້ວ. ໂອ້ ເຮົາຫາແວ່ຢູ່ແມ່ເຖົ້າເອີຍ ຖາມສາວແອນນາໂລດ ເພິ່ນໄປເຕົາຖ່ານ. ແລະມື້ນີ້ເຈົ້າຊວນເພິ່ນມາບໍ່ ຫຼືວ່າເພິ່ນມາເອງ? ບໍ່ໄດ້ຊວນເດ້. ມາເອງ. ມາເອງແຫຼະ. ເອີ ແມ່ຄືກໍແມ່ຊວນ. ໂດຍ ແລ້ວແຕ່ອາລົມ ຄັນຊິເວົ້າກັນເນາະແມ່ເຖົ້າເນາະ. ແມ່ນ ແລ້ວແຕ່ອາລົມ ແມ່ບໍ່ໄດ້ຊວນ. ແມ່ນ ແມ່ນ ກໍມາແລ້ວກໍລຸກພຸດພັນມາແລ້ວ. ເອີ ດີແລ້ວແມ່ຕູ້ເອີຍ ເຮົາກໍບໍ່ໄດ້ຖືສາເພິ່ນດອກແມ່ເຖົ້າເອີຍ ແລ້ວແຕ່ອາລົມ. ອາລົມ. ມື້ເລີອາລົມດີໆ ກັບແມ່ເຖົ້າກໍປະ. ແມ່ນ ເຮົາຕ້ອງເຂົ້າໃຈວ່າເພິ່ນເປັນຄົນແນວນີ້ ແມ່ເຖົ້າເອີຍ. ຄົນແນວນັ້ນ. ແມ່ນ. ແລ້ວແມ່ເຖົ້າກໍມາຜູ້ດຽວ. ບາງເທື່ອຫັ້ນ ເຫັນຮອດຕຸ້ມຜ້າຫົ່ມຢູ່ເດ້ ເຮົາໄປສ່ອງເບິ່ງ. ຕຸ້ມຜ້າຫົ່ມເດ້ ຕຸ້ມຜ້າຫົ່ມຈິກຕີນເດ້. ໂດຍ ຄົນລະແຈພີ່ນ້ອງເອີຍ ກັບລູກລາວຫະ ກັບແມ່ລາວ ກັບແອນນາ ຄົນລະແຈ. ແຕ່ບ່າວພາມີຫາບໍ່ໄດ້ຖ່າຍພີ່ນ້ອງເອີຍ. ແມ່ນ ບາງເທື່ອກໍອາລົມບໍ່ດີເນາະ. ອາລົມບໍ່ດີເດ້. ແມ່ນ ຄົນລະແຈໄດ໋ ແມ່ກັບລູກ. ຄົນລະແຈ. ຢ່າແຫຼະແມ່ເຖົ້າເອີຍ ມື້ເພິ່ນ ຖາມກໍມານີ້ຫານ. ແມ່ເຖົ້າຖາມກໍໄດ້ຊື້. ໂດຍ. ຊື້ໄປຊື້ຢູ່ ມື້ນີ້ເພິ່ນຄືພະລູກເພິ່ນມື້ນີ້. ໂດຍ. ໄປ. ກໍແບບຊັ້ນແຫຼະແມ່ຕູ້ເອີຍ. ໂອ້ຍ ຈັກເຂົາຊິເຮັດແນວໃດວະ. ແມ່ເພິ່ນນັ້ນ ເຮົາຊວນຢູ່ວ່າບໍ່ມາບໍ່ວ່າ ດິນໃໝ່ ໄປນຳຫຼັງເພິ່ນວ່າ. ເຫັນວ່າເພິ່ນຊິຢູ່ກອງຖ່ານໄດ໋. ໂດຍ. ຖ່ານເພິ່ນອັນທະເລຮ້ອນແລ້ວເດ້. ແມ່ວ່າເອົາມືອີກອັນນີ້ຊະກ່ອນ ມັນມີ ໄດ້ຈັກໂລດແລ້ວພື້ນຕອນນີ້ແມ່ຕູ້? ມັນກໍໄດ້ພື້ນສີ່ໂລດ. ໂອ້ ຫາອັນນີ້ລະ. ໂດຍ ໂດຍ. ເຈົ້າເອົາຖ່ານມາຈັກສອບກໍວານນີ້ແມ່ເຖົ້າ ມາໃຫ້ຊ່າງດັງນະ? ສາມສອບ. ສາມສອບ. ເພິ່ນເປີດເພງພີ່ນ້ອງເອີຍ ຂ້າງເຮືອນແມ່ຕູ້ຄຳ ເພາະວ່າວັນອາທິດເນາະມື້ນີ້. ເພິ່ນມາໄຮ່ມາສວນເພິ່ນນະ ບໍ່ຮູ້ວ່າຊິຖ່າຍໄດ້ສ່ຳໃດລະພີ່ນ້ອງເອີຍ. ໜໍ່ໄມ້ນະ ເອົາໜ້ອຍດຽວແມ່ເຖົ້າເອີຍ. ເອົາເຮະ. ເອົາໃນບ່ອນອັນຕົ້ນໄຮໃກ້ເຮືອນເຮົາຫັ້ນເດ້. ດຽວມາທາງພີ້. ທາງພີ້ຄົນຫາຫຼາຍໂພດ. ແມ່ນ ບໍ່ໄດ້ແກງໃຫ້ຊ່າງພີ່ນ້ອງເອີຍ. ທາງເຕົາຖ່ານ ທຸບເອົາເນາະ ມັນຈັ່ງແຊບ. ມາແລ້ວຍິ້ມແປ້ນໆ ມາແຕ່ໄກພຸ້ນພີ່ນ້ອງເອີຍ. ນ້ອງຕູນເຮີ້ຍ ໂທ້ເນາະ ສຸດຫຼໍ່ມາແລ້ວນີ້. ສະບາຍດີຕຸນ. ໂດຍ ປ້າ ມື້ນີ້ຂັບລົດຈັກມາເອງເລີຍມື້ນີ້ຫາ. ແມ່ເຖົ້າບໍ່ໄດ້ຢ້ານບໍ່? ເຈົ້າບໍ່ຢ້ານບໍ່ແມ່ເຖົ້າ? ອັນຊິເປັນຫຍັງເນາະ ເພາະວ່າຝົນບໍ່ໄດ້ຕົກເດ້ ທາງແຫ້ງແຫຼະ. ຄ່ອຍມາເນາະ. ມື້ນີ້ຊິແກງໜໍ່ໄມ້ໃຫ້ກິນເດີມື້ນີ້ເດີ. ຊ່າງກໍມາ ເພິ່ນເຮັດຫຍັງແດ່ລະຢູ່ໃນຫັ້ນລະ? ອາດຈະຢູ່ຫັ້ນ ອອກມາແຕ່ຫັ້ນບໍ່? ອໍ ເພິ່ນອັນນ່າປູນບໍ່? ອັນນ່າປູນໄວ້ບໍ່ ຫຼືວ່າແນວໃດ? ໄປ ພາອ້າຍໄປເບິ່ງແດ່ປະ. ໂດຍ ບໍ່ໄດ້ສຳພາດຫຼາຍມື້ແລ້ວໄດ໋ພີ່ນ້ອງເອີຍ. ມື້ນີ້ໃຫ້ເຈົ້າຊວນແມ່ເຖົ້າມາເອງບໍ່ມື້ນີ້ຫະ? ເວົ້າໂດຍເດີ. ດຽວຊິພານ້ອງຕຸນເລາະເບິ່ງກ່ອນພີ່ນ້ອງເອີຍ. ໃສພາໃຫ້ຖ່າຍໃຫ້ແມ່ບິ້ງເບິ່ງເບິ່ງດູ ເຮືອນງາມນີ້ຮອດໃສແລ້ວເນາະ. ປາໂທ້ ໂອ້ ບ່າວຈຳມ່ຳ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ປາ ສະບາຍດີກ່ອນ. ສະບາຍດີ. ລູກຢູທູບເບີ ສະບາຍດີບໍ່ເປັນເນາະ. ໂອ້ ໂອ້ ພີ່ນ້ອງເອີຍ ອັນນີ້ປູນ ມາຊ່ວງເຊົ້າໆ. ໂອ້ ຂ້າງນີ້ແລ້ວແລ້ວພີ່ນ້ອງເອີຍ ພາເບິ່ງນີ້. ໄວຢູ່ເດ້ພີ່ນ້ອງເອີຍ. ເລີ່ມງານມື້ແລກເນາະຕຸນເນາະ. ທາງນີ້ເພິ່ນອັນເອົາໄວ້ແລ້ວ ຂຶ້ນໄວ້ແລ້ວພີ່ນ້ອງເອີຍ. ຖ້າໃຫ້ມັນອັນນັ້ນ ເພິ່ນກໍອັນນັ້ນເນາະ ເພິ່ນກໍປັ່ນ. ແລ້ວກະແລ້ວເບິ່ງນີ້ງາມຢູ່ບໍ່ ສີມືຊ່າງ? ໂອ້ ໃຫ້ຄະແນນນີ້ກະວ່າ ສົມມຸດວ່າຄວາມງາມ ຄວາມຄັກຂອງຊ່າງນີ້ ເຈົ້າຄິດວ່າຊິໃຫ້ເພິ່ນປະມານຈັກເປີເຊັນນີ້ ໃຫ້ຊ່າງວັນທອງນີ້? ໃສ່ວັນທອງມາພີ້ເບິ່ງດູ. ໂດຍ ສະບາຍດີ. ຂ້ອຍຖາມນ້ອງຕູນ ຂ້ອຍວ່າ ອັນ ຊິໃຫ້ຄະແນນຊ່າງວັນທອງນີ້ປະມານເທົ່າໃດ? 10 ເປີເຊັນ. 10 ເປີເຊັນ. ໂດຍ. 10 ເປີເຊັນ. ບັດນີ້ 90 ເປີເຊັນໄປໃສຫະ? ບັດໃຫ້ຊ່າງປ່ຽນເດ້ເທົ່າໃດ? ຊ່າງປ່ຽນ. ໃຫ້ເພິ່ນເທົ່າໃດຄະແນນຫັ້ນລະ? 20 ເປີເຊັນ. 20 ເປີເຊັນ. ອ້າຍພາມີເດ້? 30. 30. ໂອ້ 60 ເປີເຊັນ. ເຈັດ ແປດ ເກົ້າ ວ່າອີກ 40 ເປີເຊັນເດ້. 40 ເປີເຊັນໃຫ້ໃຜ? ໂອ້ ໂດຍ ໂດຍ ງາມເນາະ ເພິ່ນເຮັດເນາະ. ໂອ້ ໂທ້ ວັນທອງລຸຍສອງຄົນເລີຍເນາະ ວັນທອງເນາະ. ໂດຍ. ຫ້ນ້ອງຕຸ່ນມາ ອັນໃດທີ່ຊ່ອຍເພິ່ນໄດ້ກໍຊ່ອຍເດີລະເດີ ປະສົມປູນອີ່ຫຍັງ ເຮັດຫຍັງກໍໄດ້ ເພາະວ່າວຽກເປັນວຽກເຮົາເນາະ. ໂດຍ ມື້ນັ້ນເຈົ້າຊ່ອຍຫຍັງກໍ່ສ້າງ? ມື້ນັ້ນເຈົ້າສອນສູ່ອ້າຍຟັງຫະ ເຈົ້າເຮັດຫຍັງຊ່ອຍສ້າງ? ຍູ້ດິນຊາຍ. ຍູ້ດິນຊາຍ. ບັດນີ້ເຮົາກະ ອັນໃດທີ່ເຮົາເຮັດໄດ້ເຮົາກໍຊ່ອຍເພິ່ນນ້ອງເອີຍ. ມື້ນີ້ມາກັບແມ່ເຖົ້າເນາະ ມື້ນີ້ເນາະ. ດີໃຈຢູ່ບໍ່ ພໍ່ກັບແມ່ເພິ່ນເບິ່ງເດ້ ແມ່ບິ້ງພໍ່ເພັດນີ້ ຄິດຮອດເພິ່ນຢູ່ບໍ່? ແລ້ວເພິ່ນຊິມາຢ້ຽມມາຢາມເດີ. ອີກບໍ່ດົນພໍ່ກັບແມ່ເພິ່ນກໍຊິມາຢ້ຽມມາຫາ. ສະບາຍດີເດີອ້າຍປ່ຽນເດີ. ໂດຍ ປາໂທ້ເນາະ ຂ້າງນີ້ ຂ້າງນີ້ພີ່ນ້ອງເອີຍ ເພິ່ນອັນນັ້ນແລ້ວ. ເຢັນຈ່ອຍໆເນາະມື້ນີ້ເນາະ. ແມ່ນ. ບັນຍາກາດດີໆ. ຍາມເຊົ້າວ່າຊິຝົນຊິຕົກບໍ່? ໂດຍ. ຈົນວ່າບໍ່ກ້າອົດຟ້າ. ລຸຍແຕ່ເຊົ້າອີ່ຫຼີຊັ້ນເນາະອ້າຍ ແຕ່ເຊົ້າ ເຮົາມາແຕ່ເຊົ້າ ອັນນັ້ນເນາະ. ໂອ້ຍ ນ້ອງຕູນຍັງມາແຕ່ເດິກຕົວະ. ປາໂທ້ເນາະ. ວ່າເຮັດເຂົາມາ. ໂອ້ ແລ້ວຊ່ວງນີ້ເພິ່ນກ້າຂີ່ລົດຂີ່ລາງເດ້. ໂດຍ. ເຮັດເຂົາມາ. ເພິ່ນບໍ່ໄດ້ຢ້ານບໍ່ແມ່ເຖົ້າຫັ້ນລະ? ຢ້ານ. ຢ້ານ. ລາວເວົ້າແນວໃດຫະ? ກອດແອວ. ກອດແອວ. ໂອ້ ແມ່ເຖົ້າກອດແອວ. ຄັນຝົນຕົກນີ້ເຊີແລ້ວລາວຊິກ້າມານຳເນາະ ລາວຢ້ານເດ້ແມ່ເຖົ້າຫະ. ເອົາ ບັດມື້ວານນີ້ກໍເຫັນເຈົ້າເມືອກັບແມ່ເຈົ້າ ລາວຄືຍ່າງເມືອຊະ? ລາວບໍ່ກ້າຂຶ້ນບໍ່? ໂອ້ຍ ໃສ່ແມ່ລາວຊິອອກກຳລັງກາຍ. ສ່ວນຫຼາຍເອື້ອຍແອນນາຫາລາວບໍ່ຢາກຂີ່ລົດປານໃດພີ່ນ້ອງເອີຍ. ແມ່ນແຫຼະເນາະ. ໂອ້ ອັນນີ້ຫັ້ນຊິມາສາບເບິ່ງນີ້ເນາະອ້າຍເນາະ. ຊິໄລ່ຊຸມກ່ອນ. ອໍ ເພາະວ່າຕັດເທດນີ້ ຊຸມນີ້ແຫຼະ ຕອນແລກຊິ ໂດຍ ຖືວ່າໄດ້ຫຼາຍເຕີບແລ້ວເນາະ. ເອົາທາງໃນກ່ອນ ຈັ່ງອອກໄປນອກ. ເອົາຂ້າງໃນເສັດສິ້ນແລ້ວ ໂດຍ ນອກສະບາຍ. ແມ່ນໆ ມື້ນີ້ອັນເປັນດວງໄດ໋ ມື້ນີ້ກິນໜໍ່ໄມ້ໄດ໋ ມື້ນີ້ຊ່າງເອີຍ. ແຮງແຊບແຫຼະເນາະ. ແລ້ວອາຫານ ຊື້ປາແດກມານົວຊ້ຳ. ອາຫານປ່າ. ອໍ ໂດຍ. ແນວກິນແຊບເລີຍ. ອ່ະ ພີ່ນ້ອງເອີຍ ໃຫ້ນ້ອງລາຕີ ປ້າ ສະບາຍດີ ໄປ ໂດຍ ສະບາຍດີ. ປ້າ ຄືໃຫຍ່ຍາວແທ້ ໄດ້ໄມ້ໃສນີ້ຫະ? ບໍ່ຮູ້ ຊັ້ນນີ້ເດີ ແກງແຊບ ແຫຼະ ໃນເທົ່າໄປຫາ ປ້າເນາະ ນ້ອງຕຸ່ນເລີຍ. ອ່ະ ຂ້ອຍມອບໃຫ້ເຈົ້າຊະໂຕນີ້. ໂຕນີ້ພໍດີ. ໄດ້ໄມ້ໃສນີ້ຫະ? ເຮົາບໍ່ຮູ້ເດ້. ແມ່ເຖົ້າໄປເອົານຳແມ່ເຖົ້າເນາະ. ແມ່ເຖົ້າໄປເອົາຜູ້ ໂດຍ. ໂດຍ ນີ້ຊິໃຫຍ່ແທ້ກວ່ານີ້ອີກ. ເອົ້າ ພໍດີແລ້ວ ແກງໜໍ່ໃສ່ໜໍ່ໄມ້ເນາະ. ທຸບເອົາມັນຈັ່ງນົວ. ແກງໃສ່ໝໍ້ນີ້ບໍ່? ມາແຕ່ເຊົ້າຫັ້ນບໍ່ລະ? ໂດຍ. ໃຫ້ບອກເບິ່ງດູຫາແມ່ບິ້ງພໍ່ເພັດເພິ່ນເບິ່ງນີ້ຫາ ນ້ອງແຫຼ້ມາແຕ່ເຊົ້ານີ້ເຮັດຫຍັງຊ່ອຍວັນທອງແດ່ຕອນເຊົ້າມານີ້? ຍັງບໍ່ໄດ້ເຮັດເລີຍ. ຍັງບໍ່ໄດ້ເຮັດເລີຍ. ເພາະວ່າມາແລ້ວກະ ອັນ ອອກໄປກັບແມ່ເຖົ້າວ່າຊິໄປຫາໜໍ່ໄມ້ ແລ້ວໄປເຈີເຈົ້າເດ້. ພໍດີຂ້ອຍເອົາໜໍ່ໄມ້ມາກ່ອນ. ແມ່ນ. ບັດຕອນແລງນີ້ຊະ ກ່ອນຊິເມືອເຮັດຫຍັງແດ່? ເຮົາກະໜຶ້ງເຂົ້າແລ້ວ ແລ້ວກະເມືອ. ໜຶ້ງເຂົ້າ. ໂດຍ. ເປັນແມ່ສີ່ເຮືອນນີ້ຕ້ອງໜຶ້ງເຂົ້າເນາະ. ໂດຍ. ໜຶ້ງເຂົ້າລ້າງຖ້ວຍບໍ່? ແມ່ນ. ໜຶ້ງເຂົ້າລ້າງຖ້ວຍເນາະ ແລະຊ່ອຍກັນພີ່ນ້ອງເອີຍ. ຜັກຂະແຍງບໍ່ມີເນາະແມ່ຕູ້ເນາະ. ໃສ່ຜັກນາງຕູ້ກໍໄດ້ບໍ່? ໄດ້ຢູ່ເນາະ. ນະ ພີ່ນ້ອງເບິ່ງນະ ປ້າ ໄດ້ຫຼາຍເຕີບເນາະ ໂອ້ ພີ່ນ້ອງເອີຍ ໜໍ່ໄມ້ ໜໍ່ໄມ້ສົດໆເລີຍ. ໄດ້ຍິນແມ່ເລື່ອງວ່າຊ່ຳນີ້ນີ້ ຊື້ນີ້ປະມານ 50 ດອນລາວວ່າ. ແມ່ນບໍ່ວ່າ 50 ຫຼືວ່າ 30 ບໍ? ຖ້າຕີເປັນເງິນກີບບ້ານເຮົາກໍແຫຼະ ເອີຍ 500,000 ຊ່ຳນີ້ນະ ໜໍ່ໄມ້ 500,000. ນ້ອງລາຕີ ແຕ່ກີ້ຂາຍຖົງເທົ່າໃດໜໍ່ໄມ້ຫະ? ຖົງ 5,000. ຖົງ 5,000. ໂອ້ ຢ້ານເດ້ພີ່ນ້ອງເອີຍ ຕອນນີ້ຢ້ານລິຂະສິດເພງ ເຂົາເປີດເພງ. ແມ່ນ ຢ້ານທີ່ສຸດກໍຄືລິຂະສິດພີ່ນ້ອງເອີຍ ເພາະວ່າມັນບໍ່ສາມາດໃຫ້ເຮົາສ້າງລາຍໄດ້ໄດ້ເນາະລາຕີ. ໂດຍ ໃສ່ ປ້າ ພີ່ນ້ອງເອີຍ ນີ້ໜໍ່ໄມ້ເຮົາ. ມື້ນີ້ຄືແປກວ່າເຈົ້າບໍ່ໃສ່ເສື້ອແຂນຍາວ ມັນຢູ່ຮົ່ມບໍ່? ໂດຍ. ປະກາດຫາບ່າວລັນເດີ ຄັນເບິ່ງຄລິບກະ ຄືຍັງບໍ່ເຫັນມາຢູ່ເນາະ. ວັນທິດເນາະ ວັນທອງ ໃຜກໍມາສວນ ຢາກອັນນັ້ນແດ່ພີ່ນ້ອງເອີຍ ຖ່າຍກະເຮົາຢ້ານຕິດລິຂະສິດ. ເພິ່ນຊື້ຫຼົວມາໃໝ່ບໍ່? ຫຼົວ ເພິ່ນເອີ້ນຫຼົວ. ແມ່ນ ຊື້. ພາສາອັນໄທປາກເຊວ່າຫຼົວບໍ່ ວັນທອງ? ຫຼົວ. ໄທສະຫວັນວ່າສ່ວນເນາະ ດົວບໍ່? ດົວ. ດົວ ຫຼົວ. ດົວ. ໂອ້. ມາອັນນົກໂຕນີ້ບໍ່? ອັນວ່າຂອງມັນເນາະ ແລ້ວຊອງຫັ້ນ ເອົາ ສັ້ນໆ ເອີ ນີ້ນະ. ບໍ່ມີເກີບອັນນັ້ນບໍ່ ວັນທອງ ຫຼືບໍ່ໃສ່ບໍ່? ເກີບບູດບໍ່ມີ ເຂົາເອົາມານຳ ເຂົາຂຶ້ນມາເຮັດເສັດນະ ເກີບບູດ ເກີບບູດ. ໂອ້ ລືມນັ້ນແຫຼະ ບໍ່ໄດ້ໂທຫາກັນເນາະ ເລີຍທາງນັ້ນກໍຊື້ມາ. ຕ້ອງແດງໄວ້ກ່ອນບໍ່? ບໍ່ ມີຕົວຢ່າງ. ຊິໄດ້ໄປບຸນຊ່ວງເຮືອຢູ່ບໍ່ເນາະ ວັນທອງນີ້? ຟັງເບິ່ງ ຄັນວ່າພາກເຮືອ. ໂດຍ. ຍັງບໍ່ມີຄົນເຝົ້າເຄື່ອງ ມີຄົນເຝົ້າເຄື່ອງ. ໂດຍ. ຄັ້ງແລກແມ່ນບໍ່ ຄຸນີ້ກະ ຄຸໃໝ່ໆຕິ? ດຽວຖ່າຍໃຫ້ພໍ່ກັບແມ່ເພິ່ນເບິ່ງພີ່ນ້ອງເອີຍ. ພໍດີພໍ່ກັບແມ່ເພິ່ນຊິນອນແລ້ວສ່ຳນີ້ເນາະ ທາງຕ່າງປະເທດ. ຕູ້ເອີຍ ຫຍັບອອກກໍໄດ້ແມ່ຕູ້ເດີ. ເອົານີ້ບໍ່? ວ່າເພິ່ນໝາກບວບເຖົ້ານີ້ແກງໃຫ້ຈິຫຼໍ່ເນາະ ແຊບແທ້ໃດ໋. ມັນນົວ ທຸບເອົາພີ່ນ້ອງເອີຍ ໜໍ່ໄມ້ກໍໄດ້. ແກ່ແຮງເດ້ ແຊບສຸດເທົ່ານີ້ແຫຼະເນາະ ເອື້ອຍຫຼ້າໃຫຍ່ ເຈົ້າຂອງຮ້ານ. ບໍ່ແມ່ນເຈົ້າຂອງ. ເພິ່ນຂາຍກັບເຂົ້າພຸ້ນແຫຼະພີ່ນ້ອງເອີຍ. ວັນທິດແລ້ວພັກຜ່ອນບໍ່? ເອີ ມື້ນີ້ວັນທິດ ໃສ່ວັນຄານ. ເອົາ ວັນຄານຊະບໍ່ມື້ນີ້? ວັນຄານຫວ່າງໃດ? ວັນທິດຊະບໍ່? ວັນທິດໃດ? ວັນທິດ. ວັນທິດ. ກະຕິເຮົາບໍ່ໄດ້ຮູ້ມື້ຮູ້ຍາມແຫຼະນີ້. ເບິ່ງຄືວ່າວັນທິດ ວັນຄານ. ເຈົ້າຕ້ອງໄປປ່ຽນປະຕິທິນໃນໂທລະສັບເຈົ້າແລ້ວຊະ. ຄືວ່າເຮົາລົງເຮັດບໍ່? ເອີ ບວບກັນມາຕອນໃຫຍ່ແທ້ນີ້. ອາທິດເດ້ ຖືວ່າເນາະ. ຕອນໃຫຍ່ມັນຈັ່ງອີ່ມ ແກ່ແຮງເລີຍ. ມັນຈັ່ງນົວເຮົາວ່າ. ບູ້ ນົວແຮງ. ນົວແຫຼະ ລ້າງລາຍນ້ຳໃຫ້ເດີ. ນົວໄດ໋ ໝາກບວບເຖົ້າ ແຮງເຖົ້າແຮງແຊບບໍ່ແຫຼະ. ແມ່ນ ຍິ່ງແກ່ຍິ່ງມັນ. ຕະກີ້ບໍ່ເຄີຍຮູ້ເດ້ວ່າທຸບ. ໂອ້ຍ ທຸບແຮງແຊບເລີຍເນາະ. ໂອ້ຍ ທຸບແລ້ວແກງມັນ ແຮງນົວ ມັນຈືດໄວນຳເນາະ. ມັນເຂົ້າເນື້ອຂະໜາດ. ແມ່ບິ້ງເອີຍ ມາເດີ ມາກິນແກງໜໍ່ໄມ້ເດີ. ອ້າຍຊິແກງໃຫ້ກິນ. ແມ່ລັດແມ່ເຮືອງມາເດີ. ຊ່ຳນີ້ນະ ຄັນວ່າຢູ່ຕ່າງປະເທດນີ້ມີຢູ່ 500,000 ລະຕິເອີຍ. ທຽບໃສ່ເງິນຢູ່ຕ່າງປະເທດນະ 500,000. ຕຳບັກຫຸ່ງເນາະ. ຕຳບັກຫຸ່ງ. ແມ່ລາຕີໄປເອົາຢູ່ເຮືອນປ້າເພິ່ນກໍໄດ້. ໂອ້ຍ ຫາແຍງຢູ່ນີ້ ຫາແຍງຂຽວ ຂາຍ ແຍງຂຽວ ຕົ້ນທາດຕົວນີ້ ແມັດ 25 ບໍ່? ອ່ອນຊາຍບໍ່? ອ່ອນຊາຍເດ້ນີ້ ມັນເປັນຕາໜ່າງ ເຮົາມາຕອກສ່ວນ. ເອົ້າ ເຮົາຄືວ່າຊື້ຊາຍລະອຽດຢູ່ຊະອ້າຍ? ມັນຕ້ອງໄດ້ຮ່ອນຄືເກົ່າ ທາງນີ້ ບໍ່? ມັນເປັນເມັດເດ້ ຊາຍລະອຽດຢູ່ ແຕ່ວ່າຕ້ອງໄດ້ຮ່ອນ. ຊາຍລະອຽດມັນຄົງເນາະ ບໍ່. ຊິໄດ້ເປັນເຮືອນຫຼັງໜຶ່ງເນາະ ບໍ່ແມ່ນງ່າຍ. ໂອ້ໂຫ ທັງກໍ່ທັງສາບ ພີ່ນ້ອງເອີຍ. ຊ່າງເຮັດຕື່ນ ຢູ່. ໄປພຸ້ນເລີຍ. ບໍ່ກິນອັນນີ້ ກິນຕົວນີ້ ລອງເບິ່ງດູຕົ້ນ ລອງປະສົມເບິ່ງ ຕັກໃສ່ປູກແນມເບິ່ງເວລາວ່າກາງວັນປູກເບິ່ງ ປະສົມເຂົ້າກັນ. ໂທ້ເນາະ ຊ່າງຕູນແລ້ວບັດນີ້ເນາະ ບໍ່ແມ່ນນ້ອງຕູນແລ້ວ ຊິເປັນຊ່າງຕູນແລ້ວພີ່ນ້ອງເອີຍ ບາດນີ້. ຖ້າວ່າຮຽນນຳຊ່າງຕະຫຼອດ ອາດຈະມີອາຊີບຕິດໂຕເນາະ ແມ່ນ ເຫັນຊ່າງເຮັດ ກໍຮຽນຮູ້ນຳເພິ່ນເດີນ້ອງເດີ ບໍ່ໄດ້ເຮັດ. ຈະຈົ່ງໃຫ້ມັນອອກຍາວໂພດ ມາຕັດອອກ ດຽວ ດຽວເປັນ ຕ້ອງໄປແກະມາປ່ຽນໃໝ່ ແກະມາໃສ່ ແລ້ວຈະໄປຈົ່ງມັນຍາວໂພດ. ປຶ້ມຢ່າຕັກຫຼາຍຕິ ມັນຊິໜັກເນາະ. ເອົາ ພີ່ນ້ອງເນາະ ກະຊິປະມານນີ້ເດີ ພີ່ນ້ອງເອີຍເນາະ. ຈັ່ງໃດບ່າວພາມີກະກາບຂອບບຸນຂອບຄຸນພໍ່ກັບແມ່ຫຼາຍໆເນາະ ມາອັບເດດວຽກງານຄືເກົ່າ ພີ່ນ້ອງເອີຍ. ຊ່ວງເຊົ້າໆ ມື້ນີ້ຊ່າງລຸຍງານສອງຄົນ ພີ່ນ້ອງເອີຍ ຊ່າງປ່ຽນ ແລ້ວກະຊ່າງວັນທອງເນາະ. ໄປ ສຳລັບຄລິບນີ້ ພີ່ນ້ອງເອີຍ ຊິໄດ້ຂໍຈົບຄລິບເດີເນາະ. ພົບພໍ້ຄລິບໜ້າ ກ່າວຄຳວ່າສະບາຍດີ ສະບາຍດີ.